ລັດຖະບານລາວ ແລະ ບໍລິສັດ AB ກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານ ແລະ ບໍລິສັດຊາວຊຸນຮຸ່ງເຮືອງ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາໂຄງການໄຟຟ້າພະລັງງານແສງຕາເວັນ ຢູ່ເຂດເມືອງປາກກະດິງ ແຂວງບໍລິຄຳໄຊ ແລະ ກໍຢູ່ເຂດເມືອງລະມາມ ແຂວງເຊກອງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມີນາ 2025 ຢູ່ທີ່ໂຮງແຮມລາດຊະວົງ ໂດຍການເຂົ້າຮ່ວມຂອງທ່ານສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຜູ້ອຳນວຍການໃຫຍ່ບໍລິສັດຊາວຊຸນຮຸ່ງເຮືອງຈຳກັດຜູ້ດຽວ, ພ້ອມດ້ວຍພະແນກແຜນການ ແລະ ການລົງທຶນແຂວງບໍລິຄຳໄຊ ແລະ ແຂວງເຊກອງ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ເຊີນ ຊຽງ ປະທານບໍລິສັດ AB ກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ໄດ້ມີຄຳເຫັນຕໍ່ພິທີວ່າ ການຮ່ວມມືຂອງໂຄງການນີ້ ຈະນຳກຳລັງ ແລະ ທ່າແຮງໃໝ່ໃຫ້ແກ່ການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພວກຂ້າພະເຈົ້າຈະຮ່ວມກັບຄູ່ຮ່ວມມືຂອງຈີນ ແລະ ຄູ່ຮ່ວມມືມີເຕັກໂນໂລຊີທີ່ມີຄວາມກ້າວໜ້າໃນທົ່ວໂລກ ເພື່ອສ້າງທີມວິຊາການ ແລະ ເລັ່ງລັດໄປເຮັດວຽກຢູ່ແຂວງບໍລິຄຳໄຊ ແລະ ແຂວງເຊກອງ ເພື່ອດຳເນີນວຽກງານສຳລັບຄວາມເປັນໄປໄດ້ໃນສອງແຂວງຢ່າງຮອບດ້ານ ແລະ ໃຫ້ສຳເລັດວຽກງານສຳຫຼວດໃຫ້ໄດ້ໄວທີ່ສຸດ, ມີມາດຕະຖານທີ່ສຸດ ເພື່ອສະໜອງຂໍ້ມູນໃຫ້ຖືກຕ້ອງ ແລະ ມີວິທະຍາສາດໃຫ້ແກ່ການພັດທະນາໂຄງການຕໍ່ໄປ. ໃນນັ້ນ, ຢູ່ເຂດເມືອງປາກກະດິງ ແຂວງບໍລິຄຳໄຊ ມີເນື້ອທີ່ 4,013 ເຮັກຕາ ແລະ ເມືອງລະມາມ ແຂວງເຊກອງ ມີເນື້ອທີ່ 1,662 ເຮັກຕາ, ເຊິ່ງໃນລະຫວ່າງການຈັດຕັ້ງປະຕິບັດໂຄງການ ຈະນຳໃຊ້ທ່າແຮງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເປັນພະລັງງານໃນອາຊີຕາເວັນອອກສຽງໃຕ້ຢ່າງເຕັມທີ່, ຊອກຫາວິທີແກ້ໄຂການເກັບຮັກສາພະລັງງານທີ່ດີທີ່ສຸດ ເພື່ອຮັບປະກັນການປະຕິບັດງານໃຫ້ມີປະສິດທິພາບ ແລະ ມີຄວາມໝັ້ນຄົງ, ເຊິ່ງໂຄງການນີ້ບໍ່ພຽງແຕ່ຈະເປັນໂຄງການທຸລະກິດເທົ່ານັ້ນ, ຍັງເປັນໂຄງການທີ່ມີຄວາມໝາຍສຳຄັນຕໍ່ການພັດທະນາເສດຖະກິດທ້ອງຖິ່ນ, ການປັບປຸງໂຄງປະກອບພະລັງງານ ແລະ ການປົກປັກຮັກສາສິ່ງແວດລ້ອມ. ຈາກນັ້ນກໍໄດ້ມີພິທີລົງນາມໃນບົດບັນທຶກຄວາມເຂົ້າໃຈ ໂດຍຕາງໜ້າລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນທ່ານສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ທ່ານ ເຊີນ ຊຽງ ປະທານບໍລິສັດ AB ກໍ່ສ້າງຂົວທາງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ແລະ ທ່ານ ຊອງ ໄຮ ຮຸຍ ຜູ້ອຳນວຍການໃຫຍ່ບໍລິສັດຊາວຊຸນຮຸ່ງເຮືອງຈຳກັດຜູ້ດຽວ. ພ້ອມນີ້ຍັງມີພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ກໍໄດ້ລົງນາມໃນບົດບັນທຶກ ເພື່ອເຊັນເປັນພະຍານໃຫ້ກັບການຈັດຕັ້ງປະຕິບັດໂຄງການດັ່ງກ່າວ.